ພີ່ນ້ອງເອີຍ ມາເບິ່ງ ມື້ນີ້ອີ່ຫຼ້າພາມາເບິ່ງຄູ່ຮັກຕ່າງໄວນີ້. ປາດ ຜູ້ບ່າວເຖົ້າກັບສາວໄວທິນເນາະ, ຜູ້ບ່າວເຖົ້າກັບສາວສ່ຳນ້ອຍພີ່ໆ. ຜູ້ບ່າວອາຍຸ 75 ປີ, ຜູ້ສາວອາຍຸ 16 ປີ ພີ່ນ້ອງເອີຍ. ຈັ່ງແມ່ນສະອອນເນາະ ບຸນວາສະໜາເຂົາ. ນີ້ລະ ໂອ້ໂຫ ທຸກຄົນ ເຖິງຊິແມ່ນຜູ້ບ່າວເຖົ້າກໍບອກໃຫ້ເດີ ບໍ່ໄດ້ທຳມະດາເນາະທຸກຄົນເນາະ. ໄດ້ລູກໜຶ່ງຄົນ ມີລູກແລ້ວເດ້ພີ່ໆ. ເຖິງຊິຜູ້ບ່າວເຖົ້າກໍມີລູກໄດ້. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຂວັນສາວລາວ. ມື້ນີ້ມາພົບພໍ້ກັບນ້ອງຂວັນອີກແລ້ວພີ່ໆ. ນ້ອງຂວັນກະມີເລື່ອງເນາະ ທີ່ຈະມານຳສະເໜີໃຫ້ພີ່ໆໄດ້ຍິ້ມໄດ້ຟັງກັນອີກແລ້ວ. ມື້ນີ້ນ້ອງຂວັນໄປເຫັນມີຊ່ອງຢູທູບຊ່ອງໜຶ່ງເນາະທຸກຄົນເນາະ ເອົາເລື່ອງລາວຊີວິດຂອງຜູ້ບ່າວເຖົ້າກັບສາວສ່ຳນ້ອຍລົງ. ນ້ອງຂວັນກໍເລີຍເຫັນແລ້ວແບບຮູ້ສຶກປະທັບໃຈ ແລະຮູ້ສຶກຢາກນຳມາເລົ່າຕໍ່ເນາະພີ່ໆ. ນີ້ແຫຼະເພິ່ນວ່າ ບຸນວາສະໜາພາໃຫ້ເຮົາພໍ້ກັນ, ເຖິງອາຍຸຊິຫ່າງໄກກັນປານໃດ ກະຈະຕ້ອງມາພົບເຈີ ໃນເມື່ອເຮົາເປັນເນື້ອຄູ່ກັນ ແມ່ນບໍ່ພີ່ໆວ່າ? ຄືອີ່ຫຼ້ານີ້ກໍມັກຜູ້ບ່າວເຖົ້າຄືກັນເດ ແຕ່ວ່າວາສະໜາບໍ່ເຖິງຜູ້ບ່າວເຖົ້າ. ເວົ້າຫຍອກນົວຫົວມ່ວນເນາະພີ່ໆເນາະ. ເຂົ້າເລື່ອງກັນເລີຍ. ມື້ນີ້ອີ່ຫຼ້າຈະມານຳສະເໜີເລື່ອງຜູ້ບ່າວອາຍຸ 75 ປີ, ຜູ້ສາວອາຍຸ 16 ປີ. ແລ້ວທີ່ສຳຄັນນັ້ນ ເຖິງຈະອາຍຸຫຼາຍ ກະຍັງມີລູກໄດ້ພີ່ໆ. ນີ້ແຫຼະຈຸດສຳຄັນເນາະພີ່ໆເນາະ. ສິ່ງສຳຄັນຄືລູກ ເພາະວ່າທຸກຄົນກະສ້າງຄອບຄົວ ມີຄອບຄົວແລ້ວກະຢາກໄດ້ລູກ ຢາກມີລູກກັນເນາະທຸກຄົນ. ນີ້ ດຽວນ້ອງຂວັນຈະພາທຸກຄົນໄປເບິ່ງຄລິບກັນແລ້ວກັນ. ຄັນຊິເວົ້າແລ້ວ ວາງຕະຂ່າຍຊິ ຕະຂ່າຍຊາໃຫຍ່ມັນຊິບໍ່ທັນເອົາເຂົ້າແຕ່ລະເຮືອນ. ໂດຍ ຄັນໄດ້ມາໄອ້ຕັ້ງໝໍ້ແວງເນາະ. ເອີ ພີ່ນ້ອງເອີຍ ໃຊ່ນີ້ເດ້ເມຍລົງມາ ນີ້ບໍ່? ໃຊ່ອັນລູກ ໃຊ່ລູກ ລົງມາ ລູກຊາຍລູກສາວຮະ. ສະບາຍດີເດີແມ່ເດີ. ເດ້ລູກພໍ່ເດ້. ນີ້ບໍ່ລູກພໍ່? ເອີ ໄດ້ 2 ເດືອນປາຍແລ້ວເດ້. ຄືບໍ່ຄືພໍ່ແທ້ ຜູ້ທີ່ສືບທອດ. ຫັ້ນ ໃຫ້ແລ້ວເວົ້າແລ້ວ ເຈົ້າຕະກຸນເລີຍ ແລ້ວໃຫ້ແລ້ວເນາະ. ເວົ້າຊິເວົ້າເນາະ. ມັນເຫັນຮຸ່ງແລ້ວ. ເຫັນຮຸ່ງແລ້ວບໍ່? ເພິ່ນເຫັນຄົນແລ້ວບໍ່ນີ້? 2 ເດືອນປາຍເດ້ ເຫັນຮຸ່ງປານໃດເນາະ. ພຸ້ນ ລູກພໍ່ຕິ? ເອີ ລູກແມ່ ບໍ່ແມ່ນລູກພໍ່. ອ້າວ ລູກແມ່ ພໍ່ເກີດບໍ່ໄດ້ ບໍ່ມີຄົນເກີດ. ເອີ ມີຄວາມສຸກນຳ ພຸ້ນ ເຈົ້າວ່າຄືພໍ່ເນາະ. ໂອ້ ນີ້ບໍ່ເມຍ ຜູ້ນັ້ນເດ້ ຜູ້ນີ້ບໍ່ເມຍເຈົ້ານະ? ເອີ ເອີ ຜູ້ນັ້ນລູກ ສະບາຍດີເດີ. ຜູ້ນັ້ນລູກ ລູກອ້າຍເພິ່ນ. ລູກແຝດບໍ່? ບໍ່ໄດ້ ສະບາຍດີ ໄດ້ເລີຍ ສະບາຍດີ. ເອີ ນີ້ເມຍງາມເນາະເຈົ້າເນາະ. ໂອ້ ອາຍເລີຍເຮົາ. ເອີ ອາຍເລີຍຕິ ອາຍເລີຍຈັ່ງວ່າ. ເມຍໂຕເຫັນເຕັກ ກູນັ່ງໃກ້ບໍ່ໄດ້ແລ້ວ ມັນຕໍ່ສຽງຕາໂພດມັນງາມ. ເປັນແນວໃດ? ໂອ້ຍ ແຮງແລ້ວແຫຼະ ເຮົາຍັງບໍ່ໄດ້ມີເມຍ. ເອີ ລາວຍັງບໍ່ໄດ້ມີເມຍ. ອາຍເລີຍເຮົາ ເອົາໂລດຫາເມີຍມຶງ. ຮະ? ກູເບິ່ງໜ້າຕາຄືມຶງນີ້ເລືອກເອົາໂລດ. ແມ່ນບໍ່? ເພາະວ່າຢູ່ໃນ FC ແບບນີ້ອີກ. ໂອ້ຍ ຜູ້ສາວແຮງມັກຊາວບ້ານນອກ. ນີ້ມັນອັນກ້ວຍລູກບໍ່? ເອີ ມັນໃຫ້ມານັ່ງໃກ້ເມຍຈັກບາດນີ້ນະ. ອ້າວ ຈະຖ່າຍບໍ່? ເອົາເນາະ. ໂອ້ ພີ້ລະ ພີ້ ພີ້ ພີ້. ເອົາ ຊື່ຫຍັງລູກຊາຍນະ? ເອົາລົກໜວດກໍເປັນຫຍັງ? ຮະ? ລົກມັນຍັງຂອງດີແຫຼະນະ. ສະເໜ່ກໍຢູ່ຫັ້ນເນາະ. ເຮັດໄດ້ນີ້ ກິນແຕ່ນົມຢູ່ຕະຫຼາດນີ້ ເຮັດໄດ້ພໍຊິລອດ. ມາພີ້ແຫຼະ ມາພີ້ແຫຼະ. ບໍ່ໄດ້ໃຫ້ກິນນົມແມ່ບໍ່? ເອີ ມັນຈັ່ງແຈ້ງ. ມັນບໍ່ກິນ ມັນບໍ່ກິນ. ເອີ ເມຍເຈົ້າກໍມານຳພີ້ກໍໄດ້ ນັ່ງຢູ່ພີ້ ເອົາ ມັນຈັ່ງແຈ້ງ. ເອີ ພີ້ກໍໄດ້. ນີ້ມັນແສງສ່ອງ. ແມ່ນ ເອີ ມັນບໍ່ມີແສງ ມັນມືດ. ໂອເຄ. ໄດ້ເມຍງາມເນາະເຈົ້າເນາະ. ບໍ່ວ່າງາມບໍ່ຊ່ຳນີ້. ຮະ? ໂອ້ ຊ່ຳນີ້ກໍງາມບໍ່? ງາມແລ້ວ. ຜູ້ນີ້ກໍທ້ອງບໍ່? ຜູ້ນີ້ກໍ ທ້ອງແລ້ວນີ້ ເອື້ອຍລາວແລ້ວນີ້. ທ້ອງອີກ. ເອື້ອຍເພິ່ນ. ເອົ້າ ບັດລູກຜູ້ນີ້ລູກໃຜຊະ? ແລ້ວເປັນລູກອ້າຍລາວ. ບໍ່ແມ່ນລູກລາວບໍ່? ບໍ່ ຫັ້ນເດ້. ເມຍອ້າຍລາວຜູ້ນັ້ນ. ໂອ້ ຜູ້ນັ້ນ. ອັນນີ້ເອື້ອຍ. ໂອ້ ຫຼາຍຄົນເນາະ. ຫຼາຍເດ້. ຢູ່ເຮືອນນີ້ຈັກຄົນນີ້? ເພິ່ນຈັກຄອບຄົວ? ຖາມມັນເພິ່ນເດີ ພໍ່ບໍ່ຖະໜັດໃນເລື່ອງ. ສາມຄອບຄົວ. ສາມຄອບຄົວ. ນີ້ແຫຼະເນາະທຸກຄົນເນາະ ເປັນເລື່ອງລາວຊີວິດຄູ່ຂອງຄູ່ໜຶ່ງ ກໍຄືຄູ່ທີ່ນ້ອງຂວັນຂຶ້ນໃຫ້ເບິ່ງຢູ່ນີ້ເນາະ. ອັນນີ້ກໍຄືແບບນ້ອງຂວັນເອງເຫັນແລ້ວກໍແບບ ໂອ້ ຢາກນຳສະເໜີທຸກຄົນ. ເພາະວ່າຫຍັງ? ເພາະວ່າແບບມັນກໍເປັນເລື່ອງລາວດີໆ ແລະ ເປັນເລື່ອງລາວທີ່ໜ້າຮັກເນາະທຸກຄົນເນາະ. ວາສະໜາຄົນອື່ນນີ້ ໂອ້ຍ ໄດ້ຄຽງຄູ່ຜູ້ບ່າວເຖົ້າ, ບັດວາສະໜາອີ່ຫຼ້າເດ ກໍຢາກມີຜູ້ບ່າວເຖົ້າເປັນຂອງຕົວເອງຢູ່ເດ້. ຊິມີຢູ່ບໍ່ນໍ ພໍ່ລຸງທີ່ຜ່ານມາເຫັນຄລິບນີ້ນະ ມັກຜູ້ສາວສ່ຳນ້ອຍນີ້ ນີ້ ອີ່ຫຼ້ານີ້ ເຖິງຊິບໍ່ສ່ຳນ້ອຍກໍມັກຜູ້ບ່າວເຖົ້າຢູ່ເດ້. 50 60 ກໍບໍ່ໄດ້ວ່ານະເນາະ. ນີ້ແຫຼະເນາະທຸກຄົນເນາະ ເພິ່ນກະແບບຢູ່ນຳກັນມາ 5 ປີແລ້ວເດ້ທຸກຄົນ. ໂອ້ ຖືວ່າແບບຢູ່ມານຳກັນໄດ້ດົນ. ຖ້າປັດຈຸບັນນີ້ເມຍເພິ່ນອາຍຸ 18 ປີ ກະເພິ່ນກະຈະຢູ່ນຳກັນມາ 18 17 16 15 14. ປາດ ບໍ່ແມ່ນເພິ່ນຢູ່ນຳກັນມາຕັ້ງແຕ່ອາຍຸ 14 ປີບໍ່ພີ່ໆ? ໂອ້ຍ ອອນຊອນເນາະ. ບັດອີ່ຫຼ້ານີ້ນາ ອາຍຸ 22 ປີແລ້ວ ຄືບໍ່ມີຜູ້ບ່າວເຖົ້າເປັນຂອງຕົວເອງແດ່? ເວົ້າຫຍອກເວົ້າຫົວກັນເນາະພີ່ໆເນາະ. ນີ້ແຫຼະ ຄວາມຮັກຕ່າງໄວ ເຖິງຊິຕ່າງໄວ ກະຮັກຈິງ ຮັກດຽວ ຢູ່ນຳກັນມາ 5 ປີແລ້ວທຸກຄົນ. ແຕ່ບອກເລີຍນະ ເຖິງຊິ 75 ເນາະ ພໍ່ລຸງເພິ່ນກະຍັງແຂງແຮງ ຍັງຫຼໍ່ຢູ່ເດ້ນະ. ຜູ້ສາວເພິ່ນກະງາມໆທຸກຄົນ ສົມກັນທັງຜົວທັງເມຍເນາະ ໜ້າຮັກ ເວົ້າມ່ວນ. ນີ້ແຫຼະ ກະຄືແບບ ໂອ້ຍ ເປັນອີ່ຫຍັງທີ່ນ້ອງຂວັນເຫັນແລ້ວກະແບບຍິ້ມຕາມໄດ້ທຸກຄົນ ມີຄວາມສຸກເນາະ ເຫັນຊີວິດຄູ່ ນີ້ແຫຼະຊີວິດຄູ່ນະ. ເຖິງຈະແມ້ຈະມີອີ່ຫຍັງແຕກຕ່າງກັນຫຼາຍຢ່າງເນາະທຸກຄົນ ແຕ່ວ່າມັນມີຈຸດທີ່ລົງໂຕ ແລະ ຈຸດທີ່ໄປກັນໄດ້ເນາະ. ກະຂໍສະແດງຄວາມຍິນດີເນາະ ກັບຄູ່ຜົວເມຍຄູ່ນີ້ທີ່ແບບເພິ່ນໄດ້ມີລູກສາວ ແລະ ເພິ່ນກະຮັກກັນນິລັນດອນເດີຈ້າ. ຄລິບນີ້ເນາະພີ່ໆເນາະ ນ້ອງຂວັນຂໍຂອບໃຈພີ່ໆທຸກຄົນທີ່ມາຕິດຕາມຄລິບນີ້ເດີ. ແລ້ວນ້ອງຂວັນກະຕ້ອງຂໍອະນຸຍາດເນາະ ເຈົ້າຂອງຄລິບ ແລ້ວກະເຈົ້າຂອງເລື່ອງລາວນີ້ທັງສອງຜົວເມຍເດີ ທີ່ນ້ອງຂວັນນຳຄລິບນີ້ມານຳສະເໜີຕໍ່ ຫຼືວ່າພີ່ໆຄົນໃດຢາກເບິ່ງເລື່ອງລາວເຕັມໆ ພີ່ໆສາມາດໄປເບິ່ງຊ່ອງອ້າຍເພິ່ນໄດ້ເດີ ເຈົ້າຂອງຄລິບນີ້. ດຽວນ້ອງຂວັນຈະແປະຊ່ອງເພິ່ນໄວ້ໃຫ້ເນາະທຸກຄົນເນາະ. ສະບາຍດີຈ້າ.